ລືຫາດບ່າວແກ້ວນະຄະ. ຊ່າງມາແຕ່ທາງໃດເດ້ພີ່ນ້ອງເອີຍ ມາເຮັດກະເບື້ອງນະ ມາປູກະເບື້ອງ. ກະສະບາຍດີຈ້າ ສະບາຍດີ. ມາຮັບບ່າວແກ້ວເນາະ ຊິພາບ່າວແກ້ວໄປຊື້ກະເບື້ອງມາໃຫ້ເຂົາ ພວກພໍ່ໃຫຍ່ເລີນັ້ນຕິດກະເບື້ອງໃຫ້ຈ້າ 90 ເປີເຊັນນະເດ້. ບັນໄດສາມຂັ້ນນະ. ຕິດໄປເລີຍ ໄປແອັດໃນຫ້ອງນ້ຳໄປເລີຍ. ໃກ້ຊິແລ້ວຍັງພໍ່ໃຫຍ່ເລີນ? ສະຫວັດດີຈ້າ ສະຫວັດດີຄ່ະ. ມາຕິດກະເບື້ອງ ຕິດກະເບື້ອງໃຫ້ບ່າວແກ້ວ ຊິແລ້ວເນາະ ເຫຼືອແຕ່ໂຊນນອກບໍ? ສາວແກ້ວບໍ່ນີ້ ເຫຼືອແຕ່ໂຊນນອກບໍ່ນີ້? ກໍວ່າສົງການນະເທີ ສົງການແລ້ວ ບໍ່ໄດ້ຫຼິ້ນນຳໝູ່ດອກ ບໍ່ໄດ້ຢຸດເລີຍ ໂອ້ ກິນນຳໝູ່ແຫຼະ. ພໍ່ໃຫຍ່ເລີນວ່າຊິບໍ່ໄດ້ຫຼິ້ນສົງການນຳໝູ່ດອກພີ່ນ້ອງເອີຍ ງານບໍ່ແລ້ວ. ກະຊັ້ນກໍບໍ່ໄດ້ໃຫ້ເງິນແລ້ວເຮີ້ຍ ມັນບໍ່ແລ້ວ ຍັງແຕ່ໜ້າບ້ານກັບເຮືອນຄົວ ຍັງແຕ່ໜ້າບ້ານກັບເຮືອນຄົວ. ໂອ້ຍ ຍັງເຖິງງານເກັບ ກັບງານເກັບ ຫ້ອງນ້ຳກໍຍັງອີກກອງໜຶ່ງ ປະມານກອງໜຶ່ງລະ ໃກ້ແລ້ວ ໃກ້ແລ້ວ. ກະເບື້ອງມັນບໍ່ພໍແຕ່ໂຊນນີ້ບໍ? ອໍ ຂ້າງໆ ຮອບໆ ຂ້າງ ໆ ໂຕນີ້ມັນສອງກ່ອງບໍ? ຍັງລະກ່ອງ ສອງກ່ອງ ສາມກ່ອງ. ຫາທາງນີ້ ຕິດແລ້ວ ກຸ່ມພໍ່ໃຫຍ່ເລີນ ພີ່ນ້ອງມາຕິດໃຫ້ນະ ທີມພໍ່ໃຫຍ່ເລີນ ໃສ່ສີຂາວດ່າງນະ. ຮະ? ໝື່ນເນາະ ມາໃກ້ຫ້ອງນ້ຳໝື່ນ ໝື່ນ. ຕີນເປົ້າກໍຍັງລື່ນໆ ໃສ່ເກີບ ຊື້ເກີບມາໃໝ່ໃສ່ ໝື່ນ. ຍັງອັນນີ້ແຫຼະ ຄິດພໍຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ເບິ່ງເດີ ທາງໃດບໍ່ໂອເຄກໍບອກເຂົານະຄະ. ສະບາຍດີພີ່ນ້ອງ ຈົນວ່າ 8 ໂມງເຂົາກໍຂຶ້ນມາຕະວັດພີ່ນ້ອງເອີຍ ວັນສິນ ນາງໄປລົງ ນາງກໍຫາວນອນແລ້ວ ຫາວນອນ ຫາວບໍ່ຢາກຫຼັບ ມັນຮ້ອນ. ຄົນຄືຊິຫຼາຍເນາະ ວັນພະເນາະ ຄືວ່າລະບ້ານບ່າວແກ້ວນະ ບ້ານໃຫຍ່ພີ່ນ້ອງ ວັນສິນວັນພະນະ ຄົນຈະຫຼາຍ ບໍ່ຄືບ້ານນາງນະຄະ. ຫຼາຍບໍ່? ດຽວນີ້ລົງໄປເຕັມວຸ່ນໆຢູ່. ເພາະວ່າມີບ້ານນ້ອຍເຂົ້າມາເນາະ ບ້ານນ້ອຍທາງນັ້ນ ບ້ານນ້ອຍເຂົ້າມາ. ໄອ້ເຈ້ມາລາໄປຊື້ກະໂລ ພາໄປຊື້ກະໂລ ພີ່ນ້ອງເອີຍ ບໍ່ມີລົດມີລາງອາໄສເພິ່ນ. ໂອ້ຍ ດຽວເທີກໍອອກແລ້ວ ໂອ້ຍ ອອກຈັກກະຍານ ໄປ ວ່າຊິພາໄປຮຽນຂັບຢູ່ນີ້. ໂອ້ຍ ປີໃດລະຊາດໃດລະຊິມີບຸນວາສະໜາໄດ້ຂັບລົດໃຫຍ່ບາດ. ທະແນງເບິ່ງ ເຂົາບໍ່ເຊື່ອເຕະ ໃຫ້ເຕະປາກເອົາ ໃຫ້ເຕະປາກເຕະເອົາ ຄັນບໍ່ໄດ້ເອົາ ອີ່ຫຼີ ນີ້ ບໍ່ເກີນ 2 ປີ ຫຼື 3 ປີນີ້ ອີ່ຫຼີ. ບໍ່ ຢ່າໄປຫວັງເລກ ຢ່າໄປຫວັງຖືກເລກ. ເຫຼືອແຕ່ຮອບໆຂ້າງໆນະຄະ. ສ່ວນຫ້ອງທັງສາມຫ້ອງທາງຝັ່ງນີ້ແລ້ວຮຽບຮ້ອຍ ພໍເຮັດແລ້ວກໍໂລ່ງໆ ພີ່ນ້ອງ ໂລ່ງ ພໍດີຕຽງນອນໜຶ່ງ ແລ້ວກໍກັບຕູ້ເສື້ອຜ້າ ຂອງໃຊ້ມາລອກຈອກແຈກ. ຂອງເກົ່າ ບໍ່ຢາກເຊື່ອເລີຍວ່າຈຳໃໝ່ ກໍຂອງເກົ່າບາດນີ້ ເຊື່ອຫຼືບໍ່ເຊື່ອ ເດ້ ອ້າວ ເຊື່ອ ເຊື່ອຫຼືບໍ່ເຊື່ອແຫຼະ ບໍ່ຢາກເຊື່ອ ຊິຈຳໄວ້ຫັ້ນນະ ບໍ່ມັກ ເຊື່ອ ເອົາດຶງດຽວກັນໄປໃສ່ໂຕກະເບື້ອງ ໄມ້ນີ້ ກໍແມ່ນຂອງເຈົ້ານີ້ ມັນເກີດມາເນາະ. ດຽວເບິ່ງໃນຕາຄືກັນນີ້ຈຸ້ມເນາະ. ອັນນີ້ນ້ອງເພິ່ນນີ້ ນ້ອງບ່າວແກ້ວເດີຄ່ະນີ້ ນ້ອງຊາຍຫຼ້າເພິ່ນນະຄະ. ໃສ່ຂະໜົມວັດນະ ໄດ້ຂະໜົມວັດຂຶ້ນມາຢູ່. ໂອ້ຍ ອັນທາງໜ້ານີ້ໃຊ້ຕົວນັ້ນນະ ຄືຄົນລະສີ. ອໍ ໃສ່ຂ້າງໜ້າ. ອໍ ນີ້ ນັ້ນແຫຼະ ນັ້ນແຫຼະ ແດງໆ ນະ. ອໍ ນີ້ຊິໃສ່ສີນີ້. ເອີ ຊິເກັບບໍ່? ແມ່ນ ລະບາຍ ມັນຈະບັນໄດຕົວນີ້ ບັນໄດ ກະຫຍາບຢູ່ ຫຍາບຢູ່ບໍ່ນີ້? ຄັນຫຍາບຫຼາຍກະລ້າງຍາກ ພີ່ນ້ອງ. ເຮົາຄິດເບິ່ງດູອ້າຍ ແທ້ວ່າຢ້ານມັນບໍ່ພໍມັນ ຫຼາຍໝ່ອງຫຼາຍບ່ອນ ຫາກແຕ່ວ່າແຜ່ນກ້ອງໜຶ່ງນະ ຫົກແຜ່ນເນາະ ນີ້ເນາະ ກະກະວັດເອົາ ຄູນເອົາ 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 ແທກເອົາຕາລາງແມັດໃນຈໍ້ໆ ນີ້ລະຄູນເອົາ. ແຖວໜຶ່ງນະຫ້າແຜ່ນ ຫຼາຍກວ່າ ນີ້ ແທກເອົານີ້ ລວງຍາວຄູນລວງກວ້າງອອກໂລດ. ແຜ່ນເຫຼືອແຜ່ນ ຊິພາບ່າວແກ້ວໄປຊື້ກະເບື້ອງ ກະເບື້ອງບໍ່ພໍທາງໃນຄົວນະ. ຕົວເສດ ຕົວໜຶ່ງ ຕົວເສດໜຶ່ງ ຮອດນີ້ເບິດ 11 ກ່ອງ ກໍພໍດີມັນ ປະມານວ່າ ເອີ ປະມານວ່າ ແລ້ວເບິດ 11 ກ່ອງ ເຫຼືອກ່ອງລະແຜ່ນ ຍັງ 11 ແຜ່ນ ກ່ອງໜຶ່ງຫົກແຜ່ນເນາະ ແລະແຖວລະຫ້າ ວາງນີ້ຮອດ ເຫຼືອກ່ອງໜຶ່ງ ລວມແລ້ວນະ. ເອີ ເຫຼືອກ່ອງໜຶ່ງ ກ່ອງໜຶ່ງຫົກ ອັນນີ້ປະຕູບ້ານບໍ່ ຄືຫຍັງນີ້? ໃຊ່ທາງນີ້ ຂ້າງນີ້. ອໍ ລາວວ່າຊິມາໃສ່ຂ້າງໜ້າພີ່ນ້ອງ ເຫຼັກນີ້ ຖ້າປ່ອຍໂລ່ງແບບນີ້ກໍຊິດີຢ່າງ ເພາະວ່າອີ່ຫຍັງ ມັນສຳລັບເຮົາ ເຮົາມາເນາະ ແຂກຄົນມາແລ້ວ ມັນມານັ່ງ ມັນກໍນັ່ງງ່າຍ. ໃສ່ຮົ້ວນະ ແທບຊິບໍ່ໄດ້ໃຊ້ເດ້ໝ່ອງນີ້. ອັນນີ້ຄືໃນເຮືອນນະເດ້ ຄືໃນເຮືອນເຮົາ ເຮົາບໍ່ໄດ້ໃຊ້ ຄືໃນເຮືອນຕອນແລກເຮົາກໍວ່າຊິໃສ່ຮົ້ວອັນນີ້ແລ້ວ ແລ້ວມັນບໍ່ເປັນຕາໃຊ້ ບັດເຮັດແລ້ວເລີຍ. ເອີ ມັນແຂກຄົນມາແລ້ວນັ່ງປັບ ນັ່ງປັບ ບໍ່ໄດ້ງ່າຍເດ້ ກໍເລີຍບໍ່ໃສ່ ຕອນແລກວ່າຊິໃສ່ໜ້າບ້ານ. ເອີ ນັ່ງກໍໄດ້ ແຕ່ວ່າຈະສູງແດ່ ຕ້ອງຂະຍອກຈຶກຢູ່ເລີຍ. ແລ້ວ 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 ອັນນີ້ພໍ່ເພິ່ນ ໃຫ້ພໍ່ບ່າວແກ້ວເດີ. ສີ່ໃສ່ສາມ ສີ່ໃສ່ສອງ ລອງຄິດ ນີ້ກໍມັນເຈາະ ໄດ້ລະ 2 ແມັດ 60 6 ແມັດ 60. ຫຼັງຈາກຊື້ຂອງແລ້ວນະຈ້າ ພາບ່າວແກ້ວຊື້ຂອງແລ້ວ ຊື້ກະເບື້ອງແລ້ວ ພາເພິ່ນມາຍ່າງຊື້ແນວກິນ ຕະຫຼາດ ເມືອໄວ້ໃຫ້ຊ່າງເພິ່ນວ່ານະຄະ ຕະຫຼາດເມືອງສອງຄອນ. ມີແຕ່ອາຫານບ້ານເຮົາເດີພີ່ນ້ອງເອີຍ. ໂອ້ຍ ໜໍ່ໄມ້ຈະມາງາມແທ້ຍາຍ ຂາວໆ. ຊິໄປຊື້ຊີ້ນງົວຈ້າ ຊິໄປຊື້ຊີ້ນງົວ. ໂລລະ 130,000 ພີ່ນ້ອງ 130,000. ອາເຊຍອາເຮຍມາທ່ຽວ ໂອ້ຍ ມາໄດ້ຍິນສຽງເພງເດີພີ່ນ້ອງ ສຽງເພງ ເບິ່ງຖ່າຍບໍ່ໄດ້ຊ້ຳ ໂອ້ຍ. ໜໍ່ໄມ້ງາມງາມຈ້າ ໜໍ່ໄມ້ປ່າ ໜໍ່ໄມ້ໄຜ່ນ້ຳບ້ານເຮົາຈ້າ. ຖົງເທົ່າໃດນີ້ ຖົງເທົ່າໃດຈ້າ ຖົງເທົ່າໃດ? ມັດລະ 5,000 ກີບພີ່ນ້ອງ 5,000 ກີບກໍຊິປະມານ 10 ບາດນະຄະ ປະມານ 10 ບາດ. ອັນນີ້ແຕງ ແລ້ວກະນ້ຳຢານາງ ໄປແກງໃສ່ໜໍ່ໄມ້ ຖົງລະ 5,000 ກີບ ສອງຖົງ 10 ບາດເຈົ້າ. ອອກແລ້ວຈ້າ ໄດ້ແນວກິນລະ ໄດ້ໜໍ່ໄມ້ເນາະ. ຢູ່ບ້ານນອກຄອກນາຍັງໄດ້ຊື້ໜໍ່ໄມ້ມາແກງກິນຢູ່ ບ້ານມັນກໍໜໍ່ໄມ້ມາກໍຍັງບໍ່ໄດ້ໜໍ່ໄມ້ເນາະ ບໍ່ແລ່ນໜໍ່ໄມ້ ໄດ້ຈ້າ ບໍ່ໄດ້ ໄດ້ແຕ່ໜໍ່ໄມ້ ໄດ້ຊີ້ນຢູ່ຈ້າ. ເມືອເຮືອນຕັ້ງວ່າ 200,000 ກວ່າເດີ. ມີເງິນເປັນແສນ ຍ່າງເຂົ້າຕະຫຼາດເບິດເງິນເປັນແສນໆນະຈ໊ະ. ບໍ່ໄດ້ເບິດເງິນແສນ ບໍ່ໄດ້ຊີ້ນແລ້ວ. ໜໍ່ໄມ້ຖົງເທົ່າໃດກໍ 50 ພັນ 50 ພັນ ກໍເກືອບ 100 ບາດພຸ້ນເດພີ່ນ້ອງເອີຍ. ຂາດອີກ 10 ພັນກໍ 100 ບາດ. 70 ບາດພຸ້ນແຫຼະເນາະ. ຖົງ ຈິງ ມາແລ້ວຈ້າ ສີ່ຫ້າກ່ອງ ຫົກກ່ອງ ເຈັດກ່ອງ ເຈັດກ່ອງ. ອັນນີ້ໃນຫ້ອງນ້ຳບໍ ໃນຄົວບໍ? ໂຖງ ນ່ະ ໃນເຮືອນເລີຍ. ຫ້ອງໂຖງໃຫຍ່. ດູໂລ່ງ ດູເດັ່ນນະຮະ. ແລ້ວບ້ານນີ້ນະ ພີ່ນິກເພິ່ນກໍຊິຈັດໝໍລຳເລື່ອງໃຫ້ເດ້ພີ່ນ້ອງເອີຍ. ເພິ່ນວ່າຫາສະຖານທີ່ໄວ້ໂລດ ເພິ່ນວ່າຫາໝໍລຳມາລົງ ມາລົງຫຼັງບ້ານ. ບ້ານເຮົາເຂົາຕິດອັນນີ້ນະ ເຂົາໃສ່ປູນເລະເນາະ. ນີ້ເຂົາໃສ່ປູນເລະ. ບາດໃນຄອນໂດ ຕາມຄອນໂດຕາມນະ ເຂົາເຮັດ ເຂົາບໍ່ໄດ້ໃສ່ປູນເລະເດ້ ເຂົາເຮັດຜົງໆ. ປູນຂີ້ໜູ. ຮະ? ເຂົາປູກປູນຂີ້ໜູ ອັນນັ້ນນະ. ບາງໆ ບາງໆ ໃສ່ປູນເລະ. ມາ ນັ້ນຊື້ກະເບື້ອງ. ເຮັດແບບບໍ່ໄດ້ໃສ່ຖົງມື ພີ່ນ້ອງເອີຍ. ບໍ່ນີ້ຂອບມັນຈະບໍ່ໂຄ້ງບໍ່? ຮະ? ມັນຈະເປດເອົາບໍ່? ຂອບມັນບໍ່ນີ້ ຂອບມັນບໍ່ໂຄ້ງບໍ່? ນາງເຄີຍເຫັນເຂົາເຮັດໃນຄອນໂດນະ ເຂົາຊິເອົາອັນນີ້ຈິ້ມໄວ້ແຕ່ລະເຂດ ແຕ່ລະເຂດ ແຕ່ລະເຂດ ແຕ່ລະມຸມໄລຍະ ມັນກໍຊິຫ່າງກັນ. ໃຫ້ສະຫຼີມ. ສະຫຼີມ ເຂົາລັອກໄວ້ ລັອກໄວ້ ເຂົາລັອກ ລັອກໄວ້ ລັອກໄວ້ ຕ້ອງຊື້ຫຼີມມາ. ແບບນີ້ແຫຼະ. ອັນນີ້ກໍຈິ້ມ ຈິ້ມເປັນຮ່ອງ ມັນອັນນະ ແຜ່ນສຸດທ້າຍ ຈິ້ມມັນຕິດໄປເລີຍ ມັນຕິດໄປເລີຍ ມັນຫ້ອງນ້ອຍແລ້ວ. ຈັກໝື່ນເນາະ. ໝື່ນ ມັນເຊຣາມິກເດ້. ແມ່ນແທ້ໃສ່ ບໍ່ແມ່ນປູນ ບໍ່ແມ່ນອັນຫີນ. ດິນເຜົາ. ມີແຕ່ໃສ່ກໍໃສ່ຕົວມື່ນ ໃສ່ຢູ່ໃນຄົວນີ້ ແຕ່ອັນນີ້ມື່ນ. ອອກແຕ່ຫ້ອງນ້ຳລະວັງນະ. ອອກແຕ່ຫ້ອງນ້ຳຢ້ານ ຢ້ານ ອີກຢ່າງໃນຄົວມັນກໍ ຢ້ານມັນເປື້ອນຫຍັງ ມັນກໍຕ້ອງສ່ຽງໃດ໋. ນ້ຳເຫ່ຍ ນ້ຳເຫ່ຍນ້ຳຫ້ວຍນະສ່ຽງ. ຖ້າແມ່ນຢູ່ຫ້ອງນອນນະຄັບ. ຖ້າຫ້ອງນອນນະໂອເຄຢູ່. ບັດໃນຫ້ອງນອນກໍຄົນລະສີກັບຕົວນີ້ ສີຂາວ. ກະເບື້ອງມື່ນໆເລີຍເນາະ. ໄປຢູ່ໃນຄົວ ຢ້ານນ້ຳເຫ່ຍ ຢ້ານນ້ຳຫ້ອງນ້ຳເຫ່ຍ. ພີ່ນ້ອງຈ້າ ມັນລາພາສາກັນເດີຈ້າ. ກັບບ້ານກັນນະ. ດຽວເຂົ້າມາຊິຫາເກັບໝາກບວບກັບເຫັດຄັນເຫຼືອ.